ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ບໍ່ຮູ້ສາເຫດ ແລະ ກໍບໍ່ຮູ້ເຫດຜົນວ່າ ເປັນຫຍັງຢູ່ໆ ສະຫະລັດອາເມລິກາ ພາຍໃຕ້ການນຳຂອງໂດນັລ ທຣຳນັ້ນ ຈຶ່ງໄດ້ປະກາດຖອນກອງທັບເຮືອ, ໂດຍສະເພາະແມ່ນກອງເຮືອບັນທຸກເຄື່ອງບິນຂອງສະຫະລັດອາເມລິການັ້ນ ອອກຈາກພູມິພາກຕາເວັນອອກກາງ ຫຼືວ່າອອກຈາກອ່າວເປີເຊຍໄປ. ອັນນີ້ມັນກໍແປກໆຢູ່ທ່ານຜູ້ຊົມ, ເພາະໃນໄລຍະຜ່ານມານັ້ນ ສະຫະລັດອາເມລິກາ ພາຍໃຕ້ການນຳຂອງໂດນັລ ທຣຳ ກໍໄດ້ອອກມາຢັ້ງຢືນຢ່າງແຂງຂັນວ່າ ຈະປິດລ້ອມອີຣານ ຈົນກວ່າອີຣານນັ້ນຈະຍອມຈຳນົນ ແລະ ຍອມສີໂລລາບຕໍ່ສະຫະລັດອາເມລິກາ. ແຕ່ຢູ່ໆ ອາເມລິກາເອງກໍກັບອອກມາປະກາດວ່າ ຈະຖອນກອງທັບເຮືອຂອງຕົນເອງ, ໂດຍສະເພາະແມ່ນກອງເຮືອບັນທຸກເຄື່ອງບິນຂອງຕົນເອງນັ້ນ ອອກຈາກພູມິພາກຕາເວັນອອກກາງ. ແຕ່ວ່າຢູ່ໆ ກໍບໍ່ຮູ້ເຫດຜົນປະການໃດທ່ານຜູ້ຊົມ, ປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິການັ້ນ ກໍໄດ້ໂດດອອກມາປະກາດຕໍ່ໜ້າສື່ວ່າ ຕົນເອງນັ້ນໄດ້ຕັດສິນໃຈສັ່ງໃຫ້ກອງເຮືອຂອງສະຫະລັດອາເມລິການັ້ນ ຖອນທັບອອກຈາກພູມິພາກຕາເວັນອອກກາງ, ໂດຍສະເພາະແມ່ນອອກຈາກອ່າວເປີເຊຍ ແລ້ວຫັນໜ້າມາຕໍ່ຕ້ານ ຫຼືວ່າຫັນໜ້າມາຄານອຳນາດກັບປະເທດຈີນໃນອາຊີຕາເວັນອອກສຽງໃຕ້ໃຫ້ໜັກຂຶ້ນກວ່າເກົ່າ. ອັນນັ້ນຄືສິ່ງທີ່ໂດນັລ ທຣຳ ໄດ້ປະກາດອອກມາ. ແຕ່ມັນກໍໜ້າຈະມີເຫດຜົນ ແລະ ກໍໜ້າຈະມີສາເຫດທ່ານຜູ້ຊົມ. ຂ້າພະເຈົ້າເຊື່ອແນ່ວ່າເຫດຜົນສ່ວນໜຶ່ງນັ້ນ ກໍໜ້າຈະມາຈາກວ່າສະຫະລັດອາເມລິການັ້ນ ບໍ່ສາມາດແບກຫາບພາລະຄ່າໃຊ້ຈ່າຍໃຫ້ກັບກອງເຮືອເຫຼົ່ານີ້ບໍ່ໄຫວທ່ານຜູ້ຊົມ. ການທີ່ສະຫະລັດອາເມລິກາຈະສົ່ງກອງເຮືອ ແລະ ປັກຫຼັກຢູ່ຈຸດໃດຈຸດໜຶ່ງເປັນເວລາດົນໆນັ້ນ ອາເມລິກາຕ້ອງໄດ້ມີຄ່າໃຊ້ຈ່າຍເປັນຈຳນວນມະຫາສານ. ເພາະສະນັ້ນ ອັນນີ້ກໍເປັນອີກເຫດຜົນໜຶ່ງທີ່ເຮັດໃຫ້ສະຫະລັດອາເມລິການັ້ນ ອາດຈະແບກຫາບພາລະນີ້ບໍ່ໄຫວ, ເພາະບໍ່ຮູ້ວ່າຈະປັກຫຼັກອີກດົນປານໃດ ແລະ ກໍບໍ່ຮູ້ວ່າອີຣານນັ້ນຈະຍອມສີໂລລາບ ແລະ ຍອມຈຳນົນຕໍ່ສະຫະລັດອາເມລິກາເມື່ອໃດ. ອັນນີ້ຄືຄຳຖາມທີ່ບໍ່ມີຄຳຕອບໃຫ້ກັບສະຫະລັດອາເມລິກາ. ເພາະສະນັ້ນ ຖ້າຫາກວ່າຍັງຄົງປັກຫຼັກຢູ່ໃນພູມິພາກຕາເວັນອອກກາງ ຫຼືວ່າປັກຫຼັກຢູ່ໃນອ່າວເປີເຊຍຕໍ່ໄປ, ກໍອາດຈະເຮັດໃຫ້ຄ່າໃຊ້ຈ່າຍກ່ຽວກັບການຄົງກຳລັງຂອງຕົນເອງໄວ້ຢູ່ໃນພູມິພາກແຫ່ງນີ້ບານປາຍອອກໄປ ແລະ ມັນກໍຈະສ້າງພາລະໃຫ້ກັບການເງິນການຄັງຂອງສະຫະລັດອາເມລິກາຂຶ້ນໄປຫຼາຍກວ່າເກົ່າທ່ານຜູ້ຊົມ. ດ້ານໜຶ່ງກໍມີນາຍພົນລະດັບສູງຂອງສະຫະລັດອາເມລິກາຢູ່ພາຍໃນປະເທດນັ້ນ ກໍໄດ້ອອກມາກົດດັນປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາວ່າ ໃຫ້ຂ້ຽວຖອນທັບອອກຈາກປະເທດອີຣານທັນທີ, ເພາະມັນເປັນໄປບໍ່ໄດ້ທີ່ຈະສາມາດເອົາຊະນະປະເທດອີຣານໄດ້, ເພາະອີຣານນັ້ນມີຄວາມແຂງແກ່ງເກີນທີ່ສະຫະລັດອາເມລິການັ້ນປະເມີນໄວ້ຢ່າງແນ່ນອນ. ອັນນັ້ນຄືສິ່ງທີ່ນາຍພົນລະດັບສູງຂອງສະຫະລັດອາເມລິກາໄດ້ປະກາດອອກມາ ແລະ ມັນກໍໜ້າຈະເປັນແນວນັ້ນທ່ານຜູ້ຊົມ, ເພາະນາຍພົນຫຼາຍໆທ່ານໃນສະຫະລັດອາເມລິການັ້ນ ກໍເລີ່ມໄດ້ອອກມາງັດຂໍ້ກັບປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາຫຼາຍຂຶ້ນຫຼາຍຂຶ້ນ. ເຊິ່ງໃນໄລຍະຜ່ານມານັ້ນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ແລະ ກໍລັດຖະມົນຕີກະຊວງປ້ອງກັນປະເທດ ຫຼືວ່າລັດຖະມົນຕີກະຊວງສົງຄາມຂອງສະຫະລັດອາເມລິການັ້ນ ກໍໄດ້ອອກມາປະກາດປົດນາຍພົນຫຼາຍທ່ານແບບສາຍຜ້າແມບອອກໄປຫຼາຍຄົນແລ້ວທ່ານຜູ້ຊົມ, ດ້ວຍເຫດຜົນວ່າບັນດານາຍພົນເຫຼົ່ານີ້ບໍ່ເຫັນດີເຫັນງາມກັບການຕັດສິນໃຈຂອງຝ່າຍການເມືອງ, ໂດຍສະເພາະແມ່ນໂດນັລ ທຣຳ ແລະ ກໍບັນດາລັດຖະມົນຕີນັ້ນເອງ. ເພາະພວກເຂົາເຫັນວ່າໂດນັລ ທຣຳ ແລະ ບັນດາລັດຖະມົນຕີດັ່ງກ່າວນັ້ນ ບໍ່ເຂົ້າໃຈກ່ຽວກັບສະຖານະການໃນພູມິພາກຕາເວັນອອກກາງ ແລະ ກໍບໍ່ເຂົ້າໃຈກ່ຽວກັບຄວາມສະຫຼັບຊັບຊ້ອນຂອງລະບົບອຳນາດຂອງອີຣານນັ້ນເອງ. ການທີ່ພວກເຂົາຕັດສິນໃຈທີ່ຈະບຸກໂຈມຕີປະເທດອີຣານທັງພາກພື້ນດິນ ແລະ ກໍນ່ານຟ້າ ແລະ ກໍນ່ານນ້ຳນັ້ນ ຖືເປັນການຕັດສິນໃຈທີ່ຜິດພາດ. ເພາະໃນຄວາມເປັນຈິງແລ້ວ ນາຍພົນເຫຼົ່ານີ້ຮູ້ດີວ່າ ອາເມລິການັ້ນຈະບໍ່ສາມາດເອົາຊະນະອີຣານໄດ້ດ້ວຍວິທີການບຸກໂຈມຕີແບບສາຍຜ້າແມບແຕ່ປະການໃດ, ເພາະອີຣານນັ້ນມີການກຽມຄວາມພ້ອມມາເປັນເວລາ 40 ປີແລ້ວ ທີ່ຈະກຽມຄວາມພ້ອມເຮັດສົງຄາມກັບສະຫະລັດອາເມລິກາ. ເພາະສະນັ້ນ ໃນກໍລະນີດັ່ງກ່າວນີ້ ຈຶ່ງເຮັດໃຫ້ຝ່າຍທະຫານ ແລະ ຝ່າຍການເມືອງຂອງສະຫະລັດອາເມລິການັ້ນ ມີຄວາມແຕກແຍກກັນຫຼາຍຂຶ້ນຫຼາຍຂຶ້ນທ່ານຜູ້ຊົມ ແລະ ມາໃນເວລານີ້ ຄວາມແຕກແຍກພາຍໃນສະຫະລັດອາເມລິການັ້ນກໍເລີ່ມຫຼາຍຂຶ້ນຫຼາຍຂຶ້ນ ແລະ ກໍປາກົດມີໃຫ້ເຫັນອອກມາໃນສື່ໂຊຊຽວມີເດຍ ແລະ ກໍບັນດາສຳນັກຂ່າວຫຼາຍຂຶ້ນເຊັ່ນດຽວກັນທ່ານຜູ້ຊົມ. ອັນນັ້ນມັນໄດ້ຫຼຸດຜ່ອນບົດບາດ ແລະ ອິດທິພົນການຕັດສິນໃຈຂອງລັດຖະມົນຕີ ຂອງປະທານາທິບໍດີຂອງສະຫະລັດອາເມລິກາ, ມັນໄດ້ບັ່ນທອນຄວາມເຊື່ອໝັ້ນ ຄວາມຮຶກເຫີມຂອງນາຍທະຫານທີ່ຍັງຈົງຮັກພັກດີຕໍ່ປະທານາທິບໍດີໂດນັລ ທຣຳ ແລະ ກໍໄດ້ບັ່ນທອນຄວາມຮຶກເຫີມການຕັດສິນໃຈຂອງໂດນັລ ທຣຳ ໄປ ໄປເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ເຫດຜົນນີ້ກໍໜ້າຈະເປັນອີກເຫດຜົນໜຶ່ງທີ່ເຮັດໃຫ້ໂດນັລ ທຣຳນັ້ນຍັງແນມບໍ່ເຫັນໄຊຊະນະ ຈຶ່ງຕັດສິນໃຈຖອນກອງທັບເຮືອ ຫຼືວ່າເຮືອບັນທຸກເຄື່ອງບິນດັ່ງກ່າວນີ້ອອກຈາກພູມິພາກຕາເວັນອອກກາງ, ໂດຍສະເພາະແມ່ນອອກຈາກອ່າວເປີເຊຍ. ເວົ້າງ່າຍໆກໍຄືອາໄສຂໍ້ອ້າງດັ່ງກ່າວນັ້ນຊອກຫາທາງລົງໃຫ້ກັບຕົນເອງນັ້ນເອງ ທ່ານຜູ້ຊົມ. ແຕ່ການທີ່ໂດນັລ ທຣຳໄດ້ປະກາດອອກມາວ່າຈະຖອນກອງທັບເຮືອຈາກພູມິພາກຕາເວັນອອກກາງ ໄປປະຈຳຢູ່ອາຊີຕາເວັນອອກສຽງໃຕ້ ເພື່ອເຮັດສົງຄາມກັບຈີນນັ້ນ, ເພື່ອເອົາຊະນະກັບຈີນນັ້ນ ຖືວ່າເປັນເລື່ອງໄຮ້ສາລະສິ້ນດີ ທ່ານຜູ້ຊົມ. ເພາະຖ້າພວກເຮົາປຽບທຽບຂຸມກຳລັງລະຫວ່າງຈີນກັບອີຣານແລ້ວ ແມ່ນຫ່າງໄກກັນປານຟ້າກັບເຫວ. ຈີນນັ້ນມີຂີດຄວາມສາມາດໃນການໂຈມຕີສູງກວ່າອີຣານຢ່າງເຫັນໄດ້ຊັດເຈນ. ຈີນນັ້ນມີກອງທັບຂະໜາດໃຫຍ່, ມີອາວຸດທີ່ມີອານຸພາບການທຳລາຍລ້າງສູງ, ບໍ່ວ່າຈະເປັນອາວຸດນິວເຄລຍ, ກອງທັບເຮືອ, ກອງທັບອາກາດ, ກອງທັບບົກ. ຈີນມີຄວາມພຽບພ້ອມກວ່າອີຣານຫຼາຍເທົ່າ. ເພາະສະນັ້ນ ການປະກາດຂອງໂດນັລ ທຣຳ ຖອນກຳລັງອອກຈາກພູມິພາກຕາເວັນອອກກາງ ມາປະຈຳການຢູ່ອາຊີຕາເວັນອອກສຽງໃຕ້ ເພື່ອກຽມພ້ອມເຮັດສົງຄາມກັບຈີນນັ້ນ ຖືເປັນຄຳປະກາດທີ່ໄຮ້ສາລະ ແລະ ມີຄວາມເປັນໄປໄດ້ໜ້ອຍທີ່ສຸດ ທ່ານຜູ້ຊົມ. ເພາະຂະໜາດອີຣານເອງ ສະຫະລັດອາເມລິກາຍັງບໍ່ສາມາດເອົາຊະນະໄດ້, ທັງໆທີ່ອາເມລິກາກັບອິດສະຣາເອວນັ້ນໄດ້ຮ່ວມຫົວກັນໂຈມຕີປະເທດອີຣານ, ແຕ່ອາເມລິກາກັບອິດສະຣາເອວເອງກັບບໍ່ສາມາດລົ້ມອີຣານລົງໄດ້. ທຽບຫຍັງກັບປະເທດຈີນ, ເພາະປະເທດຈີນນັ້ນແມ່ນແຂງແກ່ງກວ່າປະເທດອີຣານຫຼາຍເທົ່າ. ການທີ່ສະຫະລັດອາເມລິກາຖອຍອອກມາໃນລັກສະນະແບບນີ້ ກໍເພື່ອຊອກຫາທາງລົງໃຫ້ກັບຕົນເອງ ໃນຄວາມປະລາໄຊທີ່ຕົນເອງນັ້ນໄດ້ເຮັດສົງຄາມກັບອີຣານນັ້ນເອງ ທ່ານຜູ້ຊົມ. ທັງນີ້ກໍເພື່ອໃຫ້ຕົນເອງນັ້ນບໍ່ຂາຍໜ້າແກ່ຊາວໂລກນັ້ນເອງ ທ່ານຜູ້ຊົມ. ອັນນັ້ນຄືເຫດຜົນທີ່ສະຫະລັດອາເມລິກາໃຊ້ເປັນຂໍ້ອ້າງ ທີ່ຈະຖອນກອງທັບເຮືອຂອງຕົນເອງອອກມາຈາກພູມິພາກຕາເວັນອອກກາງ, ນັ້ນກໍຄືການຊອກຫາທາງລົງແບບຊອບ, ແບບນຸ້ມນວນ ແລະ ກໍບໍ່ໃຫ້ຕົນເອງຂາຍໜ້ານັ້ນເອງ ທ່ານຜູ້ຊົມ. ສະບາຍດີ.